ພີ່ນ້ອງ ສະບາຍດີທຸກຄົນ. ມື້ນີ້ມາຮ້ານຄຸນນາຍບຸນດອມ. ໂອ້ ຊີ້ນນະ ແມ່ນອີ່ຫຍັງອັນນີ້? ຊີ້ນອີ່ຫຍັງນີ້? ຊົງອີ່ຫຍັງນີ້? ຮ້ານຄຸນນາຍບຸນດອມ ເຄື່ອງສຳອາງ. ນີ້ແມ່ນຫຍັງ? ເຄື່ອງຄວາມສວຍຄວາມງາມ ອາຫານການກິນ ໂພດໂພອະລັງການ. ຮ້ານຄຸນນາຍ ໂພດໂພອະລັງການ ມີສາກກະເບືອຢ້ານເຮືອລົບ. ເຈົ້າເອີຍ ໂອ້ຍ ອັນນີ້ນີ້ຂັນນີ້ເທົ່າໃດນີ້? ຂັນຕັກບາດນີ້ ເຈົ້າເອີຍ ຄົບຊຸດຄົບເຄື່ອງ ເລື່ອງອາຫານການກິນ. ແມ່ນອີ່ຫຍັງນີ້? ຊາລົດໄຂໝອກໄຂມັນ ດຳຊອກດຳໄສ້ ດີທັອກ ດີທັອກ ໝົດເຈົ້າເອີຍ. ພຸ້ນ ມີເບິດທຸກສິ່ງທຸກຢ່າງ ມີເບິດຄູ່ແນວ. ມີຫຍັງແດ່ທີ່ເພິ່ນບໍ່ມີນີ້? ເອີຍ ມັນມີເບິດ. ນີ້ ອັນນີ້ກໍ ຕົວນີ້ກໍໃຊ້ດີເດ້ພີ່ນ້ອງ ຂ້ອຍໃຊ້ຢູ່ຕະຫຼອດ. ໂອສົດທິບ ດີບາດແຜ ແມ່ນອັນນີ້. ໂອ້ ຄົບຊຸດ ຊາໄຂໝອກໄຂມັນ ກາຟອກກາເຟ. ປາຈິດໂທ້ ຄຶກໂຄມ ຮ້ານຂອກຮ້ານຄຳກໍຢູ່ກັບນີ້ນະເຈົ້າເອີຍ. ຜູ້ໃດຢາກໄດ້ຄຳຈັກບາດ ມາເອົາຮ້ານເພິ່ນນີ້ ຄຳຂອກຄຳຂາວ ກັບແປ້ງນ້ຳແດງ. ໂອ້ຍ ແມ່ນອີ່ຫຍັງອັນນີ້? ແມ່ນອີ່ຫຍັງອັນນີ້? ບໍ່ຮູ້ຈັກ. ໂອ້ຍ ໂອ້ ດູຂ້ອຍຜີດອກ. ໂອ້ຍ ປອງແຂນຄຳມັນມາໃສ່ຈັ່ງຊີ້ ຫ້ອຍຊິເຊີຍນີ້ເນາະ. ຈະມັນບໍ່ມີລາຄາຈັກເດເນາະນີ້ເນາະ. ຮະ ພຸ້ນນະ ຫ້ອຍຂາຍ ຄົບຊຸດຂອງອັນນີ້. ມີຫຍັງແດ່ທີ່ຮ້ານຄຸນນາຍບຸນດອມນີ້ບໍ່ໄດ້ຂາຍນີ້? ມັນຂາຍເບິດຊຸແນວ. ຜູ້ໃດຢາກໄດ້ກໍມາເອົານຳຮ້ານເພິ່ນນີ້ ຮ້ານເພິ່ນນີ້ ພີເດິກ ມາຮ້ານເພິ່ນນະ ບໍ່ມີແນວຜິດຫວັງ ມີຄົບຊຸດ ເສື້ອຜ້າໜ້າແພ ເຄື່ອງສຳອອກສຳອາງ ຂອກຄຳ ຂອກຄຳຂາວ ເຄື່ອງອອກເຄື່ອງເອ My goodness ໂອເຄພີ່ນ້ອງ ເທົ່ານັ້ນແຫຼະ.